ສະບາຍດີເນາະ, ມື້ນີ້ເຮົາຊິມາອັນບັອກໃນສ່ວນຂອງມໍເຕີປະຕູມ້ວນ BN ເຮົາ ຫຼືວ່າມາຣີວິວຫັ້ນແຫຼະ. ລູກຄ້າຖາມເຂົ້າມາທາງເພຈ ແລ້ວກະແມ້ແຕ່ຕົວຂ້າພະເຈົ້າເອງເນາະ. ລູກຄ້າຫຼາຍຄົນກະເປັນຊ່າງທີ່ເຄີຍຕິດຕັ້ງແບຣນອື່ນມາ ຫຼືວ່າເຄີຍຕິດຕັ້ງປະຕູເຮືອນ ແຕ່ຢາກສົນໃຈມາຕິດຕັ້ງມໍເຕີປະຕູມ້ວນ ກະຢາກໃຫ້ຣີວິວວ່າເຊັດໜຶ່ງນະປະກອບມີຫຍັງແດ່. ມື້ນີ້ເຮົາຊິມາອັນບັອກໃນສ່ວນຂອງມໍເຕີແບຣນ BN ເຮົາເນາະ, ຕົວນີ້ຈະເປັນ B7 ນ້ຳໜັກຢູ່ 600 ກິໂລ. ຊິມີຫຍັງແດ່ ໄປເບິ່ງກັນເລີຍ. ກໍເຮົາຈະໃຫ້ເຫັນເລີຍ ກໍຈະມີໃນສ່ວນຂອງຕົວມໍເຕີ ຕົວນີ້ກໍຈະເປັນດີເທວຕ່າງໆເນາະ ວ່າກິນໄຟເທົ່າໃດ, ນ້ຳໜັກຂອງມໍເຕີເທົ່າໃດ ແລ້ວກໍນ້ຳໜັກຂອງມໍເຕີທີ່ມັນຈະທຳງານເນາະ ເທົ່າໃດ, ກິນໄຟເທົ່າໃດ ກໍຈະມີຢູ່ນີ້. ແລ້ວກໍຕົວນີ້ກໍຈະເປັນຕົວກ້ອງຄອນໂທຣເນາະ, ຕົວນີ້ບອກເລີຍວ່າຄົບເຊັດເລີຍແຫຼະ. ແລະທີ່ສຳຄັນ ທຸກຄັ້ງເຮົາກໍຈະຕິດວອຍປະກັນໃຫ້ຢູ່ໃນຕົວເຄື່ອງເລີຍເນາະ. ລູກຄ້າສັ່ງເຄື່ອງນຳເຮົາໄປເຫັນບິນແລ້ວ ລູກຄ້າກໍຖາມເຂົ້າມາວ່າ ເອົາ ຄືບໍ່ມີການປະກັນຢູ່ໃນໃບບິນນີ້ເນາະ, ເພາະວ່າການປະກັນຂອງເຮົາຈະປະກັນໃນຕົວເຄື່ອງເລີຍ. ເມື່ອມີບັນຫາກໍສົ່ງຊີຣຽວນີ້ມາ ເຮົາຈະກວດສອບໃນລະບົບ ເຮົາກໍຈະເຄມປ່ຽນໃຫ້ເນາະຕົວນີ້. ແລ້ວໃນສ່ວນຂອງຣີໂມດ ເຈົ້າກໍຈະແຖມມາຢູ່ສາມລູກເນາະ, ຕົວນີ້ກໍຈະເປັນກ້ອງຄອນໂທຣ ເຮົາກໍສາມາດເຊື່ອມຕໍ່ຕົວນີ້ ແລ້ວກໍສາມາດໄປຕັ້ງຄ່າໄດ້ເລີຍເນາະ. ບັດນີ້ເຮົາຊິພາມາອັນບັອກໃນສ່ວນຂອງຕົວແຜ່ນເພດເນາະ, ຕົວນີ້ກໍສຳຄັນຄືກັນ ເພາະວ່າຖ້າເຮົາບໍ່ມີແຜ່ນເພດ ເຮົາກໍຕິດຕັ້ງບໍ່ໄດ້ ເພາະຕົວແຜ່ນເພດເປັນຕົວເຊື່ອມລະຫວ່າງເພົາກັບຕົວມໍເຕີເຂົ້າໃສ່ດ້ວຍກັນເນາະ. ຕົວນີ້ ສ່ວນຂອງມໍເຕີປະຕູມ້ວນຂອງເຮົານະ ມັນຈະມີນ້ຳໜັກ 500 600 800 ແລ້ວກໍຈະເຖິງ 1000 ກິໂລເລີຍເນາະ. ຕົວນີ້ເຮົາເປີດອອກມາກໍຈະເຫັນໃນສ່ວນຂອງຕົວແຜ່ນເພດເນາະ, ຕົວນີ້ກໍຄືຢູ່ໃສ່ສ່ວນຂອງຕົວຄານ ຫຼືວ່າຕົວຝາກໍໄດ້ເນາະ. ຕົວນີ້ກໍຈະເປັນປຸ່ມກົດພາຍໃນເຮືອນຫັ້ນແຫຼະ ຂຶ້ນລົງຢຸດ, ຕົວນີ້ກໍຈະເປັນຕົວນີ້ເນາະ. ແລ້ວກໍຈະເປັນມີຕົວໃນສ່ວນຂອງຕົວຮ່ອງແຫວນໃສ່ກັບບຸດເພົາເນາະ ເພື່ອໃຫ້ມັນຮັບນ້ຳໜັກໃນສ່ວນຂອງຕົວເພົາໃສ່. ແລ້ວກໍທີ່ສຳຄັນຄືລູກປືນ ລູກປືນຂຶ້ນລົງກໍໃສ່ອາໄສຕົວນີ້ເນາະ ຈະເປັນລູກປືນ. ແລ້ວກໍມີນັອດ ແຖມນັອດມາໃຫ້ເນາະ. ຕົວນີ້ມີເພົາ ເພົາຕົວໃສ່ດ້ານແຜ່ນເພດ ແລ້ວກໍຕົວແຫວນນີ້ ແລ້ວເຮົາກໍໃສ່ແປັບເນາະ ເພື່ອໃຫ້ມັນໝູນຂຶ້ນໄດ້. ກໍຈະມີໂສ້ ແລ້ວກໍມີໝວກລໍ້ ຕົວນີ້ກໍຈະເປັນຈັບໃສ່ຕົວນີ້ເນາະ ເພື່ອໃຫ້ແກນມັນໝູນຂຶ້ນໄດ້. ບອກເລີຍວ່າອຸປະກອນຂອງເຮົານີ້ໃນເຊັດໜຶ່ງນະ ເກືອບວ່າຄົບເລີຍເນາະ, ຂາດແຕ່ໃນສ່ວນຂອງແປັບ ບໍ່ວ່າຈະເປັນແປັບ 4 ນິ້ວ 5 ນິ້ວ ກໍໃສ່ໄດ້ຕາມຄວາມຕ້ອງການຂອງຊ່າງໄດ້ເລີຍ, ເຮົາມີເນດເອົາໄດ້. ສຳລັບການຣີວິວ ຫຼືວ່າການອັນບັອກມໍເຕີປະຕູມ້ວນ BN ກໍໜ້າຈະຈົບກັນໄປພຽງເທົ່ານີ້ເນາະ. ຖ້າຫາກວ່າທ່ານໃດມີສົນໃຈ ກໍທັກເຂົ້າມາໄດ້ທີ່ຕົວແທນໃກ້ບ້ານທ່ານທຸກສາຂາ ຫຼືວ່າທັກມາທີ່ເພຈ BN ລັກເຮົາເລີຍກໍໄດ້ເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.